າຍດີອາຈານເນາະ, ເອງມີຊື່ວ່າ ນາງຄຳວິໄລ ເຂດວົງສາ ເປັນນັກສຶກສາການແພດປີ 1 ລຸ້ນທີ 13. ມື້ນີ້ເນາະ ຈະມາສາທິດວິທີການສັກຢາ. ກ່ອນອື່ນໝົດ ເຮົາກໍຈະໄປສຶກສາຂໍ້ມູນຄົນເຈັບ ແລ້ວກໍໄປທັກທາຍສະບາຍດີ. ສະບາຍດີເອື້ອຍ, ຊື່ຫຍັງເດ? ອາຍຸຈັກປີ? ບ້ານ ເມືອງ ແຂວງ? ນ້ອງເອງມີຊື່ວ່າ ຄຳວິໄລ ເຂດວົງສາ. ຈຸດປະສົງທີ່ນ້ອງມາໃນມື້ນີ້ ກໍຈະມາສັກຢາໃຫ້ເອື້ອຍເດີ. ຢາທີ່ທ່ານໝໍສັ່ງໃຫ້ຊື້ໄດ້ແລ້ວບໍ່? ຂໍເບິ່ງແດ່ເດີ. ຫຼັງຈາກນັ້ນເຮົາກໍເອົາຢາໄປກວດເບິ່ງວ່າຖືກກັບໃບສັ່ງຢາຂອງທ່ານໝໍແລ້ວຫຼືຍັງ. ຖ້າວ່າຖືກແລ້ວ ເຮົາກໍໄປລ້າງມື. ສະບາຍດີອາຈານ, ນ້ອງເອງມີຊື່ວ່າ ທະນາເຂົາ ເລື່ອງປະຕິສາຍການແພດສາກົນ ວິທະຍາທີ 13. ມື້ນີ້ນ້ອງຈະມາສາທິດການໂຄສະນາຄົນເຈັບເນາະ. ກ່ອນອື່ນເຮົາຈະມາສຶກສາຄົນເຈັບ ຕາມທີ່ໝໍສັ່ງ ການຈະນຳສຶກສາຄົນເຈັບເນາະ. ສະບາຍດີພໍ່, ພໍ່ສູງເດ? ມີຈັກປີລະພໍ່? ບ້ານໃດ ເມືອງໃດ ແຂວງໃດ? ມື້ນີ້ເພິ່ນຈະມາໂຄສະນາໃຫ້ພໍ່ເດີ ແມ່ນພໍ່ມີອາການປວດທ້ອງເນາະ. ຫຼັງຈາກນັ້ນເຮົາຈະມາກວດສອບເບິ່ງວ່າຄົນເຈັບ ວາງຢາເປັນຫຍັງບໍ່. ຫຼັງຈາກນັ້ນເຮົາກໍແນະນຳຄົນເຈັບ ຖ້າຄົນເຈັບມີອາການປວດທ້ອງແບບພາຍໃນ ແນະນຳຄົນເຈັບສາມາດໃຊ້ໄດ້ເນາະ. ລ້າງມືເຈັບທ້ອງກ່ອນ. ເຮົາກໍຈະມາກວດເນາະ ສະແດງວັນເດືອນເນາະ ອັນນີ້ປີ ສາມ. ເຮົາກໍຈະມາອະນາໄມເນາະ. ຈາກນັ້ນເຮົາກໍຈະ ເຮົາຈະປ່ຽນເບືອກທີ່ມີຈ້ຳນີ້ອອກ ແລະ ຫາເຂົ້າໃນ. ກ່ອນເຮົາຈະສັບ ເຮົາຈະແບ່ງສະໂພກ ແຕ່ກະດູກອີລີອາກຫາກະດູກຊັກກ້ອມ ແຕ່ກະດູກຊັກກ້ອມຫາກະດູກກົກຊິດ ດ້ານລຸ່ມແຕ່ກະດູກກົກຊິດ ຕາມຮອຍພັບຂອງກວ້າງຂຶ້ນໄປຫາກະດູກອີລີອາກ. ເຮົາຈະດູດກ່ອນ ຖ້າມີເລືອດຂຶ້ນມາແມ່ນເຮົາຈະຖອດອອກ ແຕ່ຖ້າບໍ່ມີເລືອດເຮົາຈະເຮັດຄ່ອຍໆ. ບໍ່ໃຫ້ໜຽງເດີ. ຫຼັງຈາກນັ້ນເຮົາກໍມາໃຫ້ຄຳແນະນຳ ບໍ່ຄວນໄປໜຽງບໍລິເວນທີ່ສັກຢາ ຖ້າມີອາການເຈັບຫຼືວ່າຫຍັງ ເຮົາກໍບໍ່ຄວນໜຽງມັນ ເພາະຢາມັນຈະອອກລິດແບບນີ້. ຫຼັງຈາກນັ້ນເຮົາກໍໄປບັນທຶກໃສ່ເອກະສານ ຢາທີ່ສັກ ວັນ ເດືອນ ປີ ເວລາ. ການສາທິດຂອງນ້ອງແມ່ນຈົບພຽງເທົ່ານີ້ ຂໍຂອບໃຈ.